ຜິດແປກທີ່ບໍ່ເຄີຍເກີດຂຶ້ນມາກ່ອນ. ຢູ່ດີໆກໍມີຜູ້ຊາຍໃສ່ຊຸດດຳ ໃສ່ໜ້າກາກດຳ ແລ້ວມາດຶງເອົາສາຍຄໍຂອງຜູ້ຍິງຄົນນັ້ນໄປ. ທັງໆທີ່ໃນກະເປົານັ້ນມີບັດເຄຣດິດ ມີເງິນ ມີຫຼາຍຢ່າງ ແຕ່ບໍ່ເອົາຈັກຢ່າງເລີຍ ເອົາແຕ່ຄຳຢ່າງດຽວຫົວໜ້າ. ອີ່ຫຼີເດ້ຫົວໜ້າ ພວກນ້ອງເຫັນກັບຕາເລີຍ ເອົາແຕ່ຄຳ ອັນອື່ນກໍບໍ່ເອົາ ບໍ່ຮູ້ເປັນອີ່ຫຍັງ. ບໍ່ແມ່ນຈຸດຕົດບໍ່? ແມ່ນຫຍັງຄືເໝັນແທ້? ເອົາອີກບໍ່? With a ninja attack!